ທັກທາຍສະບາຍດີຕອນທ່ຽງພີ່ນ້ອງ. ມື້ນີ້ພໍ້ກັນຕອນ 11 ໂມງເຄິ່ງ ມາດຳນາຊ່ອຍສາວລອຍ. ນາເຮົາຍັງເຫຼືອກ້າຢູ່ສອງຕາ ບໍ່ໄດ້ດຳພີ່ນ້ອງເອີຍ ປະໄວ້. ບັດມື້ໃດອາລົມດີໆ ຈັ່ງຊິດຳ. ຕອນນີ້ສາວລອຍກັບແມ່ນາງກິ່ງໄປຊື້ຂອງກິນຢູ່ຕະຫຼາດ. ເຫຼືອແຕ່ແມ່ສາວລອຍ. ພໍດີແລ້ວພີ່ນ້ອງເອີຍ ໄຮ່ໂຕນີ້ຂຶ້ນພັກຜ່ອນກິນເຂົ້າທ່ຽງກ່ອນບັດນີ້. ເຊົ້ານີ້ກໍໄດ້ສອງໄຮ່ ໄຮ່ໂຕນີ້ໃຫຍ່ເຕີບນີ້ ໄຮ່ໂຕນີ້ເກືອບແມ່ນເພນ ໄຮ່ໂຕນີ້ນະ ແຕ່ເຊົ້າໆ ກໍໄຮ່ໂຕນີ້ບໍ່ໃຫຍ່ປານໃດ. ມື້ນີ້ເພິ່ນກໍຍັງຈ້າງຢູ່ ແຕ່ວ່າຈ້າງເຂົາເຈົ້າຫຼົກກ້າ ບໍ່ໄດ້ຈ້າງດຳນາ. ຄົນດຳນາແມ່ນເພິ່ນບໍ່ໄດ້ຈ້າງແລ້ວ ມັນເຫຼືອນາບໍ່ຫຼາຍ. ນາສາວລອຍກໍເຫຼືອແຕ່ໄຮ່ໂຕນີ້ແຫຼະ ກັບທາງໃນແຫຼະພີ່ນ້ອງ ເຫຼືອສາມສີ່ໄຮ່ນີ້ແຫຼະ ນັບລວມຕາກ້າພ້ອມ. ກ້າກໍບໍ່ຮູ້ເພິ່ນຊິດຳເອົາເບິດຫຼືບໍ່ ເພາະວ່າກ້າຍັງເຕັມຢູ່. ໄປທຸກຄົນ ໄປກິນເຂົ້າທ່ຽງນຳກັນ ຈັ່ງລົງມາດຳໃໝ່ຍາມມື້ແລງ. ຫຳນ້ອຍໄຖ ສູ້ຊີວິດກະດາດ ຜູ້ໄຖນາກະ. ອາຫານທ່ຽງມື້ນີ້ມີແຕ່ປາໃຫຍ່ໆ ພີ່ນ້ອງເອີຍ. ປານິນ ປອກໃຫຍ່ໆ ນີ້ ເອີ້ນປາເຜົາເນາະ. ມື້ນີ້ມີຄົນມາຫຼົກກ້ານຳສາວລອຍ ເຂົາເຈົ້າມາຫຼົກກ້າ ເຮົາມາດຳນາ ກິນເຂົ້າຢູ່ສອງພາ ທາງນອກກັບທາງໃນ. ລອຍໃກ້ຊິແລ້ວ ໄດ້ຍິ້ມແລ້ວສາວລອຍກະ. ຜູ້ໃດຢາກເປັນເຂີຍເຮືອນນີ້ນະ ບໍ່ຍາກດອກພີ່ນ້ອງເອີຍ ບໍ່ຕ້ອງເວົ້າວ່າຄ່າດອງເທົ່ານັ້ນເທົ່ານີ້. ມາດຳນາຊ່ອຍແມ່ສາວລອຍກໍໃຫ້ເປັນເຂີຍແລ້ວ. ບໍ່ມີດອກສະແດງ. ຮະ? ປ້າບໍ່ມີດອກ ສະແດງວ່າບໍ່ມີໃຜມາດຳນາຊ່ອຍ. ບໍ່ມີໃຜມາດຳນາຊ່ອຍ ໂສດເບິດປີ. ກິນເຂົ້າເດີພີ່ນ້ອງ. ສະບາຍດີທຸກຄົນ. ກິນເຂົ້າ ກິນເຂົ້າ. ກິນເຂົ້າກັນອະລ່ອຍ. ມື້ວານນີ້ບ່າວນ້ອຍໄຖນາມີຄວາມສຸກເບິດມື້ ຜູ້ສາວເຕັມໄຮ່ນາ. ບັດນີ້ຜູ້ສາວເມືອເບິດແລ້ວ ບັດນີ້ ຈົນບໍ່ຈັກເມື່ອຍເລີຍ ມື້ວານຈົນນັ່ງຂອງມອກຢູ່ຄ່ຳມາ. ຜູ້ສາວເຕັມໄຮ່ນາ. ແຄນດີ້ກໍຈະລັກອາຍໃຫ້ຜູ້ສາວຫຼາຍ ບໍ່ອອກໜ້າບໍ່ໄດ້ແຄນດີ້. ສະຕູນບໍ່ເອົາໄວ້ເຮັດລູກຈັກຄົນ ເຮັດລູກໄພ້. ເຂົ້າຕິດມື. ກິນເຂົ້າ ກິນເຂົ້າກໍບໍ່ຢາກລົງ ບໍ່ຈັກເຈົ້າຂອງນາ ເມື່ອຍແຮງ. ຊຸມເຮົານະ ມາດຳຊ່ອຍອັນຄືແນວນີ້ນະ ບໍ່ເມື່ອຍປານໃດ ເພາະວ່າມັນບໍ່ແມ່ນນາເຈົ້າຂອງ. ກໍເຮັດເຕັມທີ່ຄືເກົ່າຢູ່ ແຕ່ວ່າມັນກໍບໍ່ແມ່ນນາເຈົ້າຂອງຫັ້ນນະ ບໍ່ເມື່ອຍປານໃດ. ຄັນນາເຮົາເອງ ເຮົາຕ້ອງແບບມີຄວາມຄິດກັງວົນຫຼາຍແນວ ແບບອາຫານການກິນບໍ່ ນັ້ນນີ້ຫຼາຍແນວ. ແຕ່ວ່າອັນນີ້ເຮົາອັນມາຊ່ອຍ ແຕ່ເຮົາກໍເຮັດສ່ຳນາເຮົາ ແຕ່ວ່າຈັກມັນເປັນຫຍັງ ຮູ້ສຶກວ່າບໍ່ເມື່ອຍຊ້ຳເນາະ. ບໍ່ເມື່ອຍປານໃດ. ເຮົາມາແບບ ເຮົາມາເລີຍເດ້ ເຮົາບໍ່ໄດ້ໄຖ ບໍ່ໄດ້ຂາດຫຍັງເນາະ. ຄັນນາເຈົ້າຂອງ ບໍ່ຈັກກ້າ ບໍ່ຈັກອີ່ຫຍັງຫັ້ນນະ ກໍເລີຍເມື່ອຍພີ່ນ້ອງ. ເຈົ້າລະບໍ່ວ່າຜູ້ໃດມາດຳຊ່ອຍແລ້ວຊິໃຫ້ເປັນລູກເຂີຍ ກໍມີແຫຼະຜູ້ມາ. ບໍ່ມາວ່າຈັກຄົນ. ເຈົ້າວ່າເຕັມໄຮ່ນາວ່າຈັກ. ເຂົາຍັງບໍ່ມາແລ້ວກໍຍັງເປັນລູກເຂີຍ. ໃກ້ຊິແລ້ວແລ້ວພີ່ນ້ອງເອີຍ ບັດນີ້ໄປເລາະແລ້ວ ບັດນີ້ຈັກຊິໄປທາງໃດແຫຼະ. ກ່ອນຊິໄປເລາະກໍນອນເວັນພັກຜ່ອນຊະກ່ອນ ໃຫ້ຮ່າງກາຍມັນຈັບກັບຄືນສະພາວະປົກກະຕິກ່ອນ. ເສື້ອຜ້າໜ້າແພຫຍັງກໍຍັງກອງໂຮມກັນໄວ້ຢູ່ ເພາະວ່າເຮົາບໍ່ມີເວລາວ່າງ. ຢາກໄດ້ນະລູກເຂີຍ ມັນບໍ່ແລ້ວນາຈັກເທື່ອ. ບໍ່ແລ້ວນາຈັກເທື່ອລະວ່າ. ລູກໃພ້ເດ້ ບໍ່ຢາກໄດ້ບໍ່? ລູກໃພ້ກໍຢາກໄດ້ ລູກເຂີຍກໍຢາກໄດ້. ໂສດເບິດເຮືອນພີ່ນ້ອງ ຫຼັງນີ້ນະ ເສົາເຮືອນກໍຍັງໂສດ. ສະບາຍດີມື້ທີສອງພີ່ນ້ອງ ມາດຳນາຊ່ອຍສາວລອຍຄືເກົ່າ. ມາເດີພີ່ນ້ອງ ຜູ້ໃດຢາກດຳນາກະແດ້ງ. ໂອ້ຍ ຊິມີຜູ້ເອົາຢູ່ບໍ່ ເຈົ້າຂອງນານີ້? ຄັນເອົາກໍຊິພາເຂົາດຳນາກະແດ້ງລະ ເບິ່ງຄັກເລີຍນີ້. ຄັກຢູ່ແປ ດຳນາກະແດ້ງແປ. ຈັກໜ້ອຍສາວແປຕິດຂີ້ຕົມນີ້ຂຶ້ນບໍ່ໄດ້ເລີຍນີ້ ຊິເຮັດຈັ່ງໃດນີ້ນະ? ບໍ່ເປື້ອນຢູ່ ຫາກໝ່ອງມັນໜຽວມັນຈູບເດ້. ມື້ນີ້ດຳແຕ່ເຊົ້າຈົນເພນກໍບໍ່ຢາກແລ້ວພີ່ນ້ອງເອີຍ ມັນນາກະແດ້ງ. ນາສາວລອຍນາກະແດ້ງ ກະແດ້ງແຕ່ຂ້າງນີ້ແຫຼະ ແຕ່ວ່າທາງລຸ່ມນີ້ລົ້ມຈົນຊິໄປບໍ່ໄດ້ຜູ້ໃດ. ທາງໜ້າແມ່ສາວລອຍນີ້ ດຳ ຫາດຳນີ້ມາຮອດນີ້ ໃຊ້ເວລາບັກເຫິງໜຶ່ງ. ຄັນແມ່ນມັນບໍ່ກະແດ້ງນີ້ ແລ້ວສີ່ເທື່ອແລ້ວເນາະ ເນາະ. ປົກກະຕິມັນຊິໄວກວ່ານີ້ຫຼາຍ ແຕ່ວ່າອັນນີ້ນາກະແດ້ງ. ເວົ້າແລ້ວເວົ້າອີກໄດ້ນາກະແດ້ງ ມັນກໍກະແດ້ງອີ່ຫຼີ. ກະແດ້ງທັງເໜືອທັງລຸ່ມ ມັນບໍ່ກະແດ້ງ. ມັນເປັ່ງນ້ຳມາໃສ່ກໍເປັ່ງຍາກພີ່ນ້ອງ ຈູບມາໃສ່ກໍມັນຊິໄປຖ້ວມທາງພຸ້ນແຫຼະ. ມັນບໍ່ພຽງກໍມັນ ບໍ່ພຽງກໍມັນບໍ່ພຽງແຮງອີ່ຫຼີຫຼໍ? ຄັນບໍ່ພຽງສ່ຳໜຶ່ງກໍບໍ່ແມ່ນບັນຫາດອກ ແຕ່ວ່າອັນນີ້ມັນສູງຕ່າງກັນແຮງ. ເບີກນາໃໝ່ກໍແນວນີ້ແຫຼະພີ່ນ້ອງ ເພິ່ນບໍ່ໄດ້ສ່ອງລະດັບ ດຸດແລ້ວກໍແນມເບິ່ງດ້ວຍຕາ ມັນກໍເບິ່ງຍາກເນາະ ເພາະວ່າສາຍຕາເຮົາມັນບໍ່ໄດ້ເປັນອັນແນວວັດແທກຄວາມສູງຄວາມຕ່ຳໄດ້ ແທກໄດ້ກໍບໍ່ເປະປານໃດ. ເອົ້າ ຜູ້ໃດຢາກມາດຳນາກະແດງພີ່ນ້ອງ ຈັກວ່າລາວຊິໃຫ້ເປັນລູກເຂີຍເລີຍກໍບໍ່ຈັກ ດຳນາກະແດງແບບນີ້. ບໍ່ໃຫ້ແຕ່ງຊ້ຳບໍ? ປ້າ ແມ່ເຖົ້າກໍໂປຣໂມຊັນ ໂປຣໂມຊັນນາກະແດງ. ເຂົາວ່າບໍ່ເອົາດອກ ເຂົາວ່າບໍ່ແຕ່ງກໍບໍ່ແຕ່ງດອກ ພາດຳນາກະແດງແນວນີ້ບໍ່ເອົາດອກ ໃຫ້ຟຣີກໍ ເອົາລູກສາວໃຫ້ຟຣີໆກໍບໍ່ເອົາບໍ? ເວົ້າຫຍອກເວົ້າຫົວກັນຊື່ໆ ມັນເມື່ອຍດຳນາ ບໍ່ຈັກແນວເວົ້າ ກໍຫຍອກກັນໄປນຳພີ່ນ້ອງ. ໂອ້ ໄຮ່ນາກະແຕ່ຢາກຫົວອີ່ຫຼີເນາະ. ກໍຄັກໜ້ອຍໜຶ່ງ ສະແບເພິ່ນວ່າ ບໍ່ເປື້ອນ ບໍ່ໄດ້ແມບນ້ຳ ເພິ່ນວ່າ ບໍ່ໄດ້ລົງນ້ຳ ແຕ່ວ່າຕິດມືແທ້ໆເດ້ພີ່ນ້ອງ ເອົາຂຶ້ນມານຳນີ້ໜັກ ໜັກນິ້ວມື ໜັກ ໜັກ ແບບເຮົາໄປຈົກກິນເຂົ້ານີ້ ເຂົ້າຕິດມືຂະໜາດ. ແຕ່ວ່າລາວກໍບໍ່ໄດ້ດຳທົ່ວເບິດດອກ ມັນໄຖ ຂະໜາດໄຖຍັງບໍ່ເຂົ້າເນາະ ຄຳນ້ອຍເນາະ. ສ່ຳໃດລະ ໂອ້ ໄຖ ໝາກໄຖ ໄຖຍັງບໍ່ເຂົ້າ ບໍ່ຕ້ອງເວົ້າເຖິງດອກວ່າດຳມັນເປັນຈັ່ງໃດ. ດຳແຖວນີ້ກໍໄດ້ ຄັນມັນຝົນບໍ່ຕົກກໍມັນຊິແຫ້ງຕາຍຊື່ໆອີກ ມັນບໍ່ແມ່ນອັນເຂົ້ານາດິນຊາຍ ມັນເປັນນາດິນໜຽວ ດິນເຫຼືອງໆ ພີ່ນ້ອງ ດິນແຄມບ້ານ ໄຮ່ແຄມເຮືອນ. ລັກເປັ່ງເອົານ້ຳມັນບາດານເຂົາມາໃສ່ອີກບໍ ມາຫົດເຂົ້າກະແດງ. ເອົ້າ ດຽວຊິດຳກ່ອນພີ່ນ້ອງເອີຍ ຊິບໍ່ໄດ້ຂຶ້ນກິນເຂົ້າຈັກເທື່ອແຫຼະ. ຄັນບໍ່ແລ້ວນີ້ກໍບໍ່ພາຂຶ້ນ ຂຶ້ນແລ້ວພີ່ນ້ອງ ວັນນີ້ເບິ່ງສະພາບລົດໄຖ ເວົ້າໃຫ້ລາວຫຼາຍວ່ານາກະແດງ ລາວພາຂຶ້ນຊ້ຳ ດຳບໍ່ແລ້ວຊ້ຳພີ່ນ້ອງ ນາກະແດງ ກະແດງອີ່ຫຼີແຫຼະ ມັນບໍ່ມີນ້ຳ. ຍ້າຍໄປດຳທາງອັນຕາກ້າຍາມມື້ແລງພີ່ນ້ອງ ຊ່ວງປະມານ 3 ໂມງແລງ 2 ໂມງແລງພຸ້ນແຫຼະ. ຄັນມື້ໃດແດດແຮງກໍລົງ 3 ໂມງ ມື້ບໍ່ແດດກໍລົງ 2 ໂມງເຄິ່ງ ຫຼືວ່າ 2 ໂມງ. ຍັງບໍ່ທັນໄດ້ແລ້ວ ເຂົາເຈົ້າກໍລົກກ້າສະໜັ່ນ. ຊ່ວງນີ້ຄືເປັນຊ່ວງທີ່ວ່າເຂົາເຈົ້າກຳລັງເລີ່ມດຳນາ ຫຼາຍຄົນກຳລັງເລີ່ມລົງມື. ລາຄາຄ່າຈ້າງດຳນາກໍອັບຂຶ້ນເລື້ອຍໆ ພີ່ນ້ອງ. ຕອນນີ້ສູງສຸດ 300 ບາດຕໍ່ມື້ ຫຼືວ່າມື້ລະ 200,000 ນີ້ແຫຼະພີ່ນ້ອງ 200,000 ກີບເງິນລາວ ມື້ລະ 10 ໂດລາເນາະ. ຕິບເຂົ້າຜູ້ໃດພີ່ນ້ອງ ຄືແປຄັກແທ້. ອຳນ້ອຍ ອຳນ້ອຍ ຕິບເຂົ້າຜູ້ໃດຄືແປຄັກແທ້. ເອົ້າ ວຽກມາ ເກັ່ງນ້ອຍ ເກັ່ງນ້ອຍ ສະບາຍດີ ສະບາຍດີທຸກຄົນ ສະບາຍດີພີ່ນ້ອງ ເພິ່ນວ່າ. ດຳນາສາວລອຍແລ້ວກໍລົງມາດຳຊ່ອຍພໍ່ບອກກ່ອນພີ່ນ້ອງ ຊ່ອຍ ພໍດີແລ້ວ ແລ້ວກໍຂຶ້ນມາພັກຜ່ອນຢູ່ຮົ່ມກົກໝາກຂາມ ເຢັນໆ ຢູ່ນີ້ນະ. ເບິ່ງ ມີແຕ່ໄຮ່ນາ ມີແຕ່ອີ່ຫຍັງ ບັນຍາກາດອ້ອມຮອບ ອາກາດເຢັນສະບາຍ. ພໍ່ບອກກ່ອນກໍຈ້າງເດັກນ້ອຍທີ່ວ່າເຂົາເຈົ້າມາດຳນຳອັນສາວລອຍຫັ້ນແຫຼະ ຈ້າງເດັກນ້ອຍອັນທີມເກົ່າ ແຕ່ວ່າເຂົາເຈົ້າມາບໍ່ໄດ້ຫຼາຍສ່ຳນາສາວລອຍ. ຝົນກໍຢາກຕົກພໍຝົນມື້ນີ້ນະ ແຕ່ບໍ່ຮູ້ຊິຕົກຫຼືບໍ່ ກະລຶ້ງກະລຶ້ງຢູ່ນີ້ ທາງຫຼັງນີ້ ສຽງກະລຶ້ມກະລຶ້ມຢູ່ ຮ້ອງຂູ່ຢູ່. ບັນຍາກາດຊ່ວງຍາມແລງພີ່ນ້ອງ ອອກມາເຝົ້າຕາກ້າ ບໍ່ແມ່ນຕາກ້າ ອອກມາເຝົ້າເຂົ້າຫວ່ານພີ່ນ້ອງ ເປັນເຂົ້າກ່ຳ ຫວ່ານແລ້ວນົກກະຈາບກິນ. ມັນບໍ່ມີກ້າຊ່ວງນີ້ນະ ມັນມີແຕ່ເຂົ້າຫວ່ານເຮົາ ນົກກະຈາບມັນລະຫຸ້ມລົງມາກິນ ຈົນໄດ້ເຝົ້າພີ່ນ້ອງເອີຍ ໜີບໍ່ໄດ້ ໜີແລ້ວມັນກິນໂລດ. ກິ່ງແກ້ວກຳລັງເມືອກັບນາງແປ ເຫັນເຫັດປວກພີ່ນ້ອງ ນາງກິ່ງເຫັນ ແຕ່ວ່າເພິ່ນບໍ່ໄດ້ທ້ວງ ເພິ່ນເຫັນເພິ່ນນັ່ງລົງເບິ່ງໃນຫັ້ນ ມາເບິ່ງ ມີແຕ່ເຫັດປວກດອກຈຸ່ມໆ ເອື້ອຍກັບສາວແປເກັບເມືອແລ້ວ. ຍາມມື້ແລງນີ້ກະບໍ່ຮ້ອນພີ່ນ້ອງ ບໍ່ໄດ້ໄປດຳນານຳສາວລອຍຮອບແລງຊ້ຳ ລູກສາວອັນແອບ ເພາະວ່າເມຍກໍໄປດຳນຳອັນພໍ່ບອກກ່ອນຫັ້ນນະພີ່ນ້ອງ ກໍເລີຍອັນເອົາລູກ ມື້ອື່ນກໍເຮົາເອົາບັດນີ້ ປ່ຽນກັນເອົາກັບແມ່ນາງກິ່ງ. ແຕ່ວ່າຍາມມື້ເຊົ້ານີ້ບໍ່ປານໃດ ລູກສາວນີ້ປະໄວ້ນຳອັນຖຽງ ຫຼືວ່າປະນຳປູ່ນຳຍ່າກໍໄດ້. ແຕ່ວ່າຊ່ວງຍາມມື້ແລງມານີ້ ຊິແອບມັນບໍ່ຢູ່. ມາປິດທ້າຍຢູ່ນາສາວລອຍຄືເກົ່າພີ່ນ້ອງ. ກ້າຫຼາຍ ແຕ່ວ່າຄົນດຳບໍ່ທັນເນາະລອຍເນາະ. ນີ້ແຫຼະພີ່ນ້ອງ ນາສາວລອຍກໍເຫຼືອສ່ຳນີ້ແຫຼະ ເຫຼືອຕາກ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ທັງໄຮ່ນີ້ແມ່ນບໍ່? ນັບຖືກຢູ່ບໍ່? ແປດໄຮ່ເນາະ. ຍັງເຫຼືອສ່ຳນີ້ພີ່ນ້ອງເອີຍ. ຜູ້ໃດຢາກມາດຳຊ່ອຍກໍມາມື້ນີ້ກັບມື້ອື່ນເດີພີ່ນ້ອງ. ມື້ນີ້ ມື້ອື່ນ ມື້ຮື ຄັນຊັ້ນລະບໍ່ທັນແຫຼະ ສາວລອຍຊິແລ້ວແຫຼະ. ຊິແລ້ວ ຊິແລ້ວ ຄຳວ່າຊິແລ້ວນີ້ເວົ້າໄດ້ຢູ່ຄູ່ມື້ ແຕ່ຍັງບໍ່ມີມື້ໃດແລ້ວຈັກເທື່ອ. ອີກສອງມື້ເນາະ ສອງມື້ໜ້າຊິແລ້ວ. ຕາກ້າດຳເອົາເບິດ. ເຫຼືອອີກປະມານສອງມື້ ໜ້າຊິແລ້ວຢູ່ພີ່ນ້ອງ. ເອົາ ຖ້າເບິ່ງ ຖ້າລຸ້ນພີ່ນ້ອງ. ມີແຕ່ສົ່ງກຳລັງໃຈມາຊ່ອຍກໍໄດ້ ຖ້າຜູ້ໃດອັນມາບໍ່ໄດ້ຫັ້ນນະ. ເອົາກຳລັງໃຈຈັກສອງນິ້ວກໍໄດ້ພີ່ນ້ອງ ໃຫ້ກຳລັງໃຈສາວລອຍແດ່. ຈັກໜ້ອຍສາວລອຍຊິໄຫ້ເງີຍໆ ບໍ່ແລ້ວຈັກເທື່ອ. ວ່າແຕ່ສາວລອຍແຫຼະ ເຮົາກໍຄືກັນແຫຼະ ໄດ້ມາດຳຊ່ອຍ ຄັນບໍ່ແລ້ວ ຄັນແລ້ວກໍສຳບາຍບາດນີ້. ທີມງານໄປບໍ່ໄດ້ ເຮົາກໍໄປບໍ່ໄດ້ຄືກັນ.